ມົ້ວຊົ່ວມາ ຄິດເວົ້າບໍ່ຖືກບໍ່ຫຍັງ. ປົກກະຕິຈະເປັນຄົນເວົ້າບໍ່ຄ່ອຍເກັ່ງເດີ ແຕ່ກະຈະພະຍາຍາມເລີ່ມເວົ້າ. ເຮລໂລທຸກຄົນ, ມື້ນີ້ມີຂ່າວດີຈະມາບອກ. ເຮລໂລແຮງໂພດຕິບໍ? ມື້ນີ້ມີຂ່າວດີຈະມາບອກ ກໍຄືສຳລັບນ້ອງໆຄົນໃດທີ່ສົນໃຈຢາກມາຮຽນຕ່າງປະເທດ, ຕອນນີ້ທຶນ Stipendium Hungaricum ເພິ່ນກໍໄດ້ເປີດໃຫ້ເຮົາໄດ້ສະໝັກກັນແລ້ວເດີທຸກຄົນ. ບໍ່ວ່າຈະເປັນຫຼັກສູດລະດັບປະລິນຍາຕີ, ປະລິນຍາໂທ ແລະ ລະດັບປະລິນຍາເອກ, ເປີດສະໝັກຕັ້ງແຕ່ມື້ນີ້ຈົນເຖິງກາງເດືອນ 1 ປີໜ້າກັນເລີຍ. ເຊິ່ງວິທີສະໝັກມີຫຍັງແດ່, ເຈນກໍເຄີຍໄດ້ເຮັດຄລິບອະທິບາຍໃຫ້ເບິ່ງແລ້ວ, ບໍ່ວ່າຈະເປັນຂັ້ນຕອນສະໝັກເບື້ອງຕົ້ນ ຫຼື ເອກະສານທີ່ເຮົາຈະຕ້ອງປະກອບໃນການຍື່ນຟອມໃນການສະໝັກ. ສ່ວນລາຍລະອຽດຕ່າງໆເນາະ, ເຮົາສາມາດເສີດເບິ່ງຫຼາຍໆຄົນ ວ່ານ້ອງໆ ລຸ້ນເອື້ອຍ ລຸ້ນອ້າຍຕ່າງໆ ໄດ້ຮັບທຶນແລ້ວຫັ້ນນະ, ເພິ່ນກໍໄດ້ເຮັດຄລິບອະທິບາຍລາຍລະອຽດອອກມາ, ເຮົາກໍສາມາດເຂົ້າໄປເບິ່ງຂອງເພິ່ນເພີ່ມເຕີມໄດ້. ດຽວເຮົາມາຕິດຕາມເບິ່ງນຳກັນໃນຄລິບຕໍ່ໄປ. ບາຍບາຍ. ໂອ້ຍ ກ່ອນທີ່ຈະບາຍບາຍເນາະ, ກະຂໍສະແດງຄວາມຍິນດີກັບນ້ອງໆທີ່ວ່າໄດ້ຮັບທຶນຜ່ານມາເມື່ອກີ້ນີ້, ເພາະວ່າເຈນເອງບໍ່ມີເວລາໄດ້ມາອັດຄລິບເລີຍ, ເພາະມົວແຕ່ວ່າຮຽນກັບເຮັດບົດ ແລ້ວກະ ແຕ່ວ່າບໍ່ໄດ້ອັບລົງດອກ, ມົວແຕ່ໄປທ່ຽວ. ໄປທ່ຽວແຕ່ກະຮຽນເດີທຸກຄົນ, ເຫັນຈັ່ງຊີ້ກະຮຽນໜັງສືຢູ່ເດີ, ແຈ້ງໃຫ້ຊາບ ແຈ້ງໃຫ້ຊາບ. 你吃啥了？我靠，老头，还我嘞。 ສຳລັບນ້ອງໆຄົນໃດທີ່ສົນໃຈ ກໍຢາກໃຫ້ລອງສະໝັກທຶນໂຕນີ້ນຳກັນເລີຍ, ເພາະວ່າເພິ່ນເປັນທຶນ 100%, ເຮົາບໍ່ໄດ້ເສຍຄ່າໃຊ້ຈ່າຍຫຍັງເພີ່ມເຕີມເລີຍ. ແລ້ວກະຢາກເປັນກຳລັງໃຈໃຫ້ທຸກຄົນ, ການເຮັດຕາມຄວາມຝັນ, ຕ້ອງການຢາກມາທ່ຽວເປີດໂລກກວ້າງຫຍັງຕ່າງໆ, ແລ້ວກະໄດ້ມາໃຊ້ຊີວິດ, ໄດ້ມາຮຽນຮູ້ຊີວິດການເປັນຢູ່ໃນຕ່າງປະເທດເນາະ ວ່າເປັນຈັ່ງໃດ. ອັນນີ້ຈະເປັນຄລິບແລກຂອງເຈນເນາະ, ສ່ວນຄລິບຕໍ່ໄປເຈນກໍອາດຈະເຮັດແຍກໆໄວ້ແຕ່ລະຫົວຂໍ້, ບໍ່ວ່າຈະເປັນການແຊປະສົບການຂອງໂຕເອງໃນການໄດ້ມາຮຽນປະລິນຍາໂທ ຫຼືວ່າສຶກສາທີ່ປະເທດຮັງກາຣີ, ແລ້ວກະຈະໄດ້ມີແຂກຮັບເຊີນມາອະທິບາຍເນາະ ກ່ຽວກັບການໃຊ້ຊີວິດຢູ່ນີ້ເປັນຈັ່ງໃດ ຫຼືວ່າຫຼັກສູດໃນການຮ່ຳຮຽນຕ່າງໆ, ແລ້ວກະມີອີ່ຫຍັງແດ່ທີ່ເຮົາຈະຕ້ອງກະກຽມ. ຫຼາຍໆຢ່າງທີ່ທຸກຄົນຍັງບໍ່ໄດ້ບອກ, ມັນອາດຈະເປັນຈຸດນ້ອຍໆທີ່ເຮົາອາດຈະເບິ່ງຂ້າມກະໄດ້. ສຳລັບນ້ອງໆຊຸດໃໝ່ນີ້ທີ່ຈະກຽມສອບເສັງທຶນໂຕນີ້, ຂໍເປັນກຳລັງໃຈໃຫ້, ແລ້ວກະເຮົາຈະມາທ່ຽວຕ່າງປະເທດນຳກັນ. ອຸ້ຍ ບໍ່ແມ່ນມາທ່ຽວຊິ, ມາຮຽນຕ່າງປະເທດນຳກັນ. ບາຍບາຍ.